ຍັງສູງຢູ່. ຍາດກັນລະບໍ່ນະ? ຄົນໃໝ່ເລີຍນີ້ ນີ້. ຮະ? ມັນບໍ່ເຂົ້າບໍ່? ເຈົ້າກໍຕັດບົນເທິງຕິ ຫຍັບຂຶ້ນເທິງຫັ້ນເດ້. ອຸ້ຍ ປອກໄປນຳ ຖິ້ມໄປນຳຕິ. ມາເລັບຫາກະບໍ່ ໜໍ່ໄມ້ບໍ່ເຂົ້າກັນ. ໜໍ່ໄມ້ອີ່ຫຍັງນີ້? ເກີບໃຜບໍ່ຢືມ. ໜໍ່ໄມ້ໄຟໄໝ້. ໜໍ່ໄມ້ໄຟໄໝ້. ໂດຍ. ໜໍ່ໄມ້ໄຟໄໝ້. ໜໍ່ໄມ້ກະຊາເອີ້ນ. ອີສັງ ເບິ່ງແລ້ວກໍຫົວ ຄືອາລົມດີແທ້ມື້ນີ້. ປອກ ເນາະ. ບໍ່ຮູ້. ອັນນີ້ບໍ່ປອກ ອັນນີ້ ອາຫານແລງຂອງນ້ອງໆ ພີ່ນ້ອງເອີຍ ນີ້ກະອາຫານຫຼັກຂອງນ້ອງຟ້າ ນ້ອງງາ ນ້ອງແມນ ແລ້ວກະນ້ອງນິນ ອາຫານຫຼັກທີ່ວ່າ ອາຫານປະຈຳ ປະຈຳເນາະ ທີ່ວ່າຄົນນິຍົມກິນນະນະ ເນາະ ຄົນລາວມັກກິນແກງໜໍ່ໄມ້ແຊບໆ. ຄັນຂ້ອຍນອນເດິກນະ ຂ້ອຍລຸກເຊົ້າ ອັນຂ້ອຍນອນແຕ່ຫົວແລງ ລຸກເດິກ. ເອີ ເດ້ ເດ້ ເອີຍ ເປັນຫຍັງແລ້ວບາດນີ້ ຜູ້ ຕາຍ. ໂພດໂມແລ້ວບາດນີ້ ເວົ້າເລື່ອງຜູ້ບ່າວ. ປາໂທ້ ພາກັນເຮັດຫຍັງຕໍ່ບາດນີ້? ພາກັນໝອກໜໍ່ໄມ້. ສະບາຍດີເດີ. ໂດຍ ປາໂທ້ ໄດ້ຫຼາຍຕິບໍ່? ໄດ້ຫຼາຍຢູ່ ພໍກິນ ພໍກິນ ພໍຕົ້ມກິນ. ພີ່ນ້ອງເອີຍ ບໍ່ອີ່ມກໍຫາໃໝ່ ຫາໃໝ່. ໂອ້ ໜໍ່ໃຫຍ່ແທ້ນີ້. ເພິ່ນໄດ້ ເພິ່ນໄປເກັບໄວ້ກອງຜູ້ດຽວເດ້ ກອງຜູ້ດຽວ. ເອີຍ ມີຮອດຫອຍຮອດປູ ຮອດປາ. ເອົ້າ ພີ່ນ້ອງເອີຍເນາະ ພໍດີເປີດຄລິບເປີດພາບອີກ ພໍດີຊິຕໍ່ຄລິບນີ້ ແລ້ວກະຊິໄດ້ກັບແລ້ວ ພີ່ນ້ອງເອີຍເນາະ. ກະພໍດີນ້ອງໆເພິ່ນກຳລັງປອກໜໍ່ໄມ້ສາກ່ອນ ປອກແລ້ວ ແລ້ວກະຊິພານ້ອງໆເພິ່ນກັບເນາະ. ກະພໍດີຕອນນີ້ກະເວລາຢູ່ຈັກໂມງກໍ? 5 ໂມງ ພໍດີ 5 ໂມງປາຍ 6 ນາທີ ພີ່ນ້ອງເອີຍເນາະ. ກະຕາເວັນຍັງສູງຢູ່. ຍາດກັນລະບໍ່ນະ? ຂ້າທັກທາຍສະບາຍດີເດີພໍ່ແມ່ພີ່ນ້ອງ ສະບາຍດີຊ່ວງບັນຍາກາດ 5 ໂມງກວ່າໆ ພີ່ນ້ອງເອີຍເນາະ. ໂອ້ຍ ປອກເປັນແທ້. ມີດມັນບໍ່ເຂົ້າ ມີດມັນບໍ່ເຂົ້າ. ໂອ້ຍ ນ້ອງແມນ ປອກໄວອີ່ຫຼີເນາະ ຄາວດຽວໜຶ່ງ. ຄົນໃໝ່ເລີຍມີດນີ້. ຮະ? ມັນບໍ່ເຂົ້າບໍ່? ເຈົ້າກໍຕັດບົນເທິງຕິ ຫຍັບຂຶ້ນເທິງຫັ້ນເດ້. ອຸ້ຍ ປອກໄປນຳ ຖິ້ມໄປນຳຕິ. ມາເລັບຫາກະບໍ່ ໜໍ່ໄມ້ບໍ່ເຂົ້າກັນກະຊາມຊ້ຳ. ໂຕ ຊິເຮັດຈະໄດ້ກິນອັນນີ້ຮະ? ຮະ? ບໍ່ ຕົ້ມຈ້ຳແຈ່ວ ຈ້ຳແຈ່ວ ຕົ້ມ ແຈ່ວປາແດກ ຕຳແຈ່ວ ຈ້ຳແຈ່ວປາແດກ ຈ້ຳແຈ່ວປາແດກ ແຈ່ວປາແດກ. ແຈ່ວອື່ນໄດ້ບໍ່? ບໍ່ໄດ້ບໍ່? ແຈ່ວອື່ນ ຈ້ຳ ແຈ່ວອື່ນ. ສະບາຍດີເດີພໍ່ແມ່ພີ່ນ້ອງ. ໜໍ່ໄມ້ອີ່ຫຍັງນີ້? ເກີບໃຜບໍ່ຢືມ. ໜໍ່ໄມ້ໄຟໄໝ້. ໜໍ່ໄມ້ໄຟໄໝ້. ໂດຍ. ໜໍ່ໄມ້ໄຟໄໝ້. ໜໍ່ໄມ້ກະຊາເອີ້ນ. ອີສັງ ເບິ່ງແລ້ວກໍຫົວ ຄືອາລົມດີແທ້ມື້ນີ້. ປອກ ເນາະ. ບໍ່ຮູ້. ອັນນີ້ບໍ່ປອກ ອັນນີ້ຈະມາຄືຄົນປອກໃຊ່ໄໝ? ບໍ່ຄືຄົນປອກ. ອັນນີ້ປອກ ມາດູ ສະແດງວ່າມັກກັນເນາະ ໜໍ່ໄມ້ໃຫຍ່ ບໍ່? ບໍ່. ມັນປອກງ່າຍ ມັນປອກງ່າຍ. ໂອ້ຍ ຍັງຫຼາຍຢູ່ ຕົວອ້າຍວ່າຊິເບິດນະ. ອາຫານແລງຂອງນ້ອງໆ ພີ່ນ້ອງເອີຍ ນີ້ກະອາຫານຫຼັກຂອງນ້ອງຟ້າ ນ້ອງງາ ນ້ອງແມນ ແລ້ວກະນ້ອງນິນ ອາຫານຫຼັກ ທີ່ວ່າ ອາຫານປະຈຳ ປະຈຳເນາະ ທີ່ວ່າຄົນນິຍົມກິນນະນະ ວ່າເນາະ ຄົນລາວມັກກິນແກງໜໍ່ໄມ້ແຊບໆ. ອີຫຍັງ? ນີ້ ປານິນ ປານິນ ບໍ່ແຊບນະ ກິນມັນນະ ປານິນ ກິນປານິນບໍ່ແຊບ. ນີ້ໆ ບໍ່ ເອີຍ ອີຫຍັງ? ບົ້ງບໍ່? ໂດຍ ມາ ມາ ຢ່າໄປນີ້ງາ ພໍເດີ ໄປພຸ້ນ. ຄົນໂບຈົນຕ່າງວູຂຶ້ນມາດຽວ ມັນຢູ່ໜໍ່ໄມ້ ແບບບໍ່ທັນ ໃຫ້ລະມີດນະ ໃຫ້ເພິ່ນໄປກິນໜໍ່ໄມ້ ເພາະໜໍ່ໄມ້ຕໍ່ ໄວ້ມີດ ໄດ້ຢູ່ບໍ່ນະຫຳ? ມັນຊິບໍ່ແຂງບໍ່? ເນາະ ດີແຫຼະ ພໍ ຄືເຂົ້າງົວເນາະ. ບໍ່ ເອົາມາດູ ກູຊິປາດອັນນີ້ນີ້ ເງົາງອຍ ເອົາມາຊິປາດ ບໍ່ ກູປາດເອງ ເອົາມາ ໄປເອົາໄປຢາກໃບມືເດ້. ເອົາ ກະມັນເປັນແນວນີ້ຢູ່ແຫຼະ ບໍ່ແມ່ນບໍ່ໃຫ້ມີດກູ. ນີ້ເຫັນເຂົາເປາະນະ ເຂົາເຮັດແນວນີ້. ຮະ ເຮັດແນວໃດ? ເຈັດຂອງມຶງຫັ້ນນະເນາະ. ຢູ່ເຫັນເຂົາເປາະ ໄປ ໄປໄດ້ ໜໍ່ໄມ້ໜໍ່ດຽວເດ້ຂອງກູ. ມັນຄືດຳ ນ້ຳໝຶກ ມັນປອກໜໍ່ໄມ້ ມັນເລີຍເປັນສີນີ້. ເຂົາເອົາຢູ່ເນາະ ເຮັດອັນໝຶກເຂນ ແມ່ນບໍ່? ບໍ່ແມ່ນຕິ. ໂອ້ຍ ເກ່ງເລີຍ ເອີຍ ສີຟ້າເລີຍ. ໃຜເຫັນໜໍ່ນີ້ນະ? ເຮົານີ້ ເຈົ້າບໍ່? ຂ້ອຍນີ້ ຂ້ອຍ ຂ້ອຍນີ້ແຫຼະ ເຈົ້າຜູ້ໃດແທ້ເຫັນນີ້? ຂ້ອຍນີ້ແຫຼະ ເຮົາ ເຮົາ ຂ້ອຍ ເອົາ ໂຕມັນມີມົດຫຼາຍໆຫັ້ນເດ້. ອັນນີ້ໃດ? ໂດຍ ໂຕຂ້ອຍຊິໃຫ້ມຶງອະໄປສັບອອກເດ້. ໂຕມົດຫຼາຍໆກໍສ່ຳນີ້. ບໍ່ ໃຫຍ່ກວ່ານີ້ ໃຫຍ່ກວ່ານີ້. ອ້າຍ ຕົນປາເດ້ ອີຕົນກູພີ້. ໂອ້ຍ ຢ່າວ່າຈັ່ງຊັ້ນ ເອົາໄວ້ເລີະ. ອັນນີ້ໄຟຍັງຢູ່ ໄປຈີ້ແຫຼະ ແນມ ຈຸດໄໝ້ ຍັງ ດັງໄໝ້ກໍບາດນີ້ ດັບແລ້ວ ຍັງບໍ່ທັນດັບ ໄປເບິ່ງດູ. ອ້າຍກາຍມາກີ້ນີ້ກໍຍັງອຸ່ນໆຢູ່ ຍັງອຸ່ນຢູ່. ບໍ່ແຂງດອກ ໜໍ່ໄມ້ນີ້ປົກກະຕິ. ໂອ້ຍ ເຈົ້າກໍຕັດມັນເທິງພີ້ ໄປຊິເອົາຫັ້ນນະ ເປືອງ ເປືອງ. ໃຊ້ມີດນະ ໂພດໂພຕິອັນນີ້ນະ ມັນບໍ່ເຂົ້າ ຂ້ອຍຍັງວ່າ ບໍ່ພົ້ນຈັກດິເລີຍ. ເບິ່ງ ຫັ້ນ ເຈົ້າເບິ່ງຂ້ອຍປາດ ເຈົ້າກໍເບິ່ງມີດນີ້. ມີດໄປລະ ມີດມຶງອະ ເອີຍ ມີດ ດຽວອ້າຍເບິ່ງ ນາງອະ ດຽວອີກ ແມ່ນລະມີດມັນເນາະ. ໂອ້ ເອົາ ໄດ້ແຕ່ຍອດ. ບໍ່ເອົາບໍ່? ບໍ່ໄດ້ ມຶງດູ ມາດູງະ ອໍ ມີດນະ ອີຕົນມັນເດ້ ງະ ເອົາມີດມາ ມີດນີ້ຢູ່ ຄືຈະວ່າບັກໃຫຍ່ໜຶ່ງເດ້. ມາ ມາ ອ້າຍ ໃຫ້ເວລາ ຄົນບັກງາມໆ ປອກໜໍ່ໄມ້ຊູ ເອົານີ້ ຍັງໄດ້ຢູ່ເດ້ນີ້ນະ ໄດ້ຢູ່ ນີ້ປາດເອົາອັນນີ້ອອກ ໄດ້ບໍ່? ຕົ້ມ ນະ ຍັງນິ້ມໆຢູ່. ຕົ້ມດົນໆ ແລ້ວກໍກິນໄດ້ແຫຼະເນາະ ມັນກໍອ່ອນຢູ່. ມັນບໍ່ອ່ອນ ມັນມີແຕ່ເປັນເສັ້ນ ເປັນເສັ້ນເນາະ. ໂດຍ ບໍ່ ແບບມັນຫຍຳ ແບບ ເປັນ ຫວານຕິ? ຫວານ ຫວານ ຫວານ. ເຮັດຫວານໆ ແມ່ເສຍໜ້າໄດ໋ ເສຍໜ້າ. ໜໍ່ໄມ້ຜູ້ໃດໄດ້ຊະ ຄັນເສຍໜ້າ? ໜໍ່ໄມ້ຄົນແມ່ ໜໍ່ໄມ້ມັນໄດ້ ມັນລະເຫັນ ຫາເອງ ເສຍເອງ ຫາເປັນຄົນສັບ ເຂົາເປັນຄົນເຮັດ. ບັດຍາມເດືອນ 7 ເດືອນ 8 ຊ້ຳຊິກິນອີກ ຈົນເບື່ອ ຈົນບໍ່ຢາກ ເວລາເຫັນໜໍ່ໄມ້ແລ້ວກໍ ໜ້າຊິເປັນໜໍ່ໄມ້ ກິນເຂົ້າຈ້ຳແຈ່ວແຊບກວ່າໜໍ່ໄມ້ແລ້ວບາດນີ້. ກິນເຂົ້າຈ້ຳແຈ່ວແຊບກວ່າໜໍ່ໄມ້ບໍ່? ບັງເກີດ ໂອ້ຍ ຂຶ້ນມາແຕ່ດຳນາມັນກໍແຊບແລ້ວ ອີຫຍັງກະ ເພາະວ່າເຮົາຢາກເດ້ເນາະ ເຮົາເຮັດວຽກເມື່ອຍໆ ເຮັດກິນບໍ່ທັນກັນເນາະ. ຖ້າບໍ່ທັນໃຈ ແບບນີ້ມາແຕ່ງອີກ. ເຮີ້ຍ ກູໄປເຂົ້າຈ້ຳເກືອໄປແລ້ວ ກູກໍໄດ້ ຜູ້ໜຶ່ງຕ້ອງຂຶ້ນເຮັດກິນ ກາຍນັ້ນກໍດຳນາ. ເອົ້າ ບໍ່ນະ ອັນນີ້ ຂ້ອຍ ຂຶ້ນພ້ອມກັນ ແລ້ວພ້ອມກັນ. ແມ່ນ ອ້າຍຄັນຢາກເຂົ້າລະຂຶ້ນກ່ອນເລີຍເດ້ ຂຶ້ນເຮັດກິນ. ຄົນນີ້ເຂົາດ່າເລີຍ. ບໍ່ ຂ້ອຍນະ ມີແຕ່ພໍ່ແລ້ວກໍແມ່ຂຶ້ນເຮັດກິນ ພໍ່ຂຶ້ນເຮັດກິນ ແລ້ວກໍຖືຫາຂຶ້ນຕຳຫຼັງບັດນີ້. ຂຶ້ນຕຳຫຼັງເລີຍຂ້ອຍ. ອ່ອນໄດ້ຊິເອົາເບິ່ງອະ. ເອົາ ເອົາ ເອົາເພິ່ນໄດ້ມາຮອດເນາະ. ເອົາໂລດແຫຼະ ຄັນມັນອອກ. ນັ້ນແມ່ ໝາກມ່ວງນີ້ເບິດແລ້ວເນາະ ໝາກມ່ວງ. ເອີຍ ເຫຼືອແຕ່ກົກ. ເອີຍ ເຮົາເຫັນຢູ່ເດ້ໜ່ວຍໜຶ່ງ ກໍຍັງຢູ່ຫັ້ນເດ້ຫະ ຜູ້ໆ ໆ ເອົາບໍ່? ຍັງສອງໜ່ວຍພຸ້ນ. ເອົາ ຖ້າບະບົງນີ້ບໍ່ ແຕ່ວ່າມັນສຸກບໍ່ທັນນີ້. ກິນ ທີ່ແລ້ວນີ້ນະ ໝາກບົງຄືວ່າດົກ ອັນນີ້ເພິ່ນບໍ່ເປັນ ຈັກ ເພິ່ນກໍຮູ້ເດ້ວ່າທີມງານຊິມາ ເພິ່ນກໍ ເປັນຊາ ເອີຍ ເປັນນ້ອຍກ່ອນວ່າຊັ້ນ. ເປັນນ້ອຍກ່ອນ ປີໜ້າພຸ້ນແຫຼະຊິ ຍາມດຳນາໄປ ໝາກດົກ ໆ ເປັນດອກແຫຼະ. ຮະ ມຶງຕິ ເອົາບໍ່ຫະ ເອົາມາ ເອົາມາ ຢ່າແຕ່ຍິນນະ ຈົນຍາມເປັນວ່າ ຢ່າສັບລີ້ນ ຄັນມັນອ່ອນກໍເອົາມາກິນ ເດ້ ອ່ອນຢູ່. ໂອ້ ເຈົ້າກໍຢ່າເອົາລີ້ນນີ້ ນະ ອ່ອນຢູ່ ອ່ອນຢູ່. ນັ້ນແຫຼະ ເອົາມາຕົ້ມ ຖິ້ມ ຈ້ຳແຈ່ວ ແຊບເສີດ. ໂອ້ຍ ແລ້ວໃຫ້ບ້ານບໍ່ແຊບ ຄືໜໍ່ໄມ້ຂ້ອຍ ອຸ້ຍເນາະ ຈັ່ງແມ່ນວ່າບໍ່ເຂົ້າກໍຊ້ຳ. ນັ້ນແຫຼະ ບໍ່ແມ່ນ ບໍ່ວ່າໃຫຍ່ປານນີ້ຍັງບໍ່ເຂົ້າ. ເດີ ຂ້ອຍຢາກຮູ້ເດ້ວ່າ ຕອນຖືມັນຄືຈະວ່າບັກຫຼາຍຄືໄດ້ສ່ຳນີ້ວະ. ຖາມປຶ ມັນມີກະເປືອກມັນເດ້. ບັກໃຫຍ່ນະ ໜໍ່ໄມ້ໃນຕີນນະ ກິນມັນຍັງໜໍ່ໄມ້ນີ້. ໂອ້ຍ ຄັນກູຮູ້ວ່າມຶງເອົາແໜງສ່ຳນີ້ຫາ ມຶງໄດ້ພີ້ແລ້ວ ເປັນບັກຫຼາຍໜຶ່ງ ເນາະ ບັກຫຼາຍໜຶ່ງ. ບັກຫຼາຍ ໄປຫາມາອີກບໍ່? ທັບເອົາບໍ່? ໄປຫາດູ ໄປດູເດີ ໂຕນ້ອຍໆ ພໍແລ້ວສ່ຳນີ້ນະ ພໍກິນແລ້ວ ສອງຄົນກໍອີ່ມເນາະ. ເອົາແກງ ແກງເອົາ ອີ່ມໃດ໋. ເນັ້ນນ້ຳຢ່າງດຽວ ຄືແກງປາຄາ ເອົາແກງຫຍັງອະ ໃສ່ກະດູກໝູ ແລ້ວກໍໃສ່ເຫັດເຂັມ ແລ້ວກະ ຢານາງ ຜັກ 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 ອີຫຍັງອີກ ໝາກອຶເນາະ ຜັກ ແລ້ວກະໄດ້ຫຼາຍເດ້ ໃສ່ໝາກບວບ ໝາກບວບ ໝາກບວບແຊບ. ບໍ່ຈຳເປັນຕ້ອງຫຼາຍນະ ໜໍ່ໄມ້ນີ້ນະ ໜ້ອຍໜຶ່ງກໍຢ່າ ເຮົາ ແມ່ນ ມີເຄື່ອງເນາະ ແກງແບບທຳມະຊາດ ບໍ່ໄດ້ ແບບມີແຕ່ໃສ່ອັນນັ້ນແລ້ວກໍແລ້ວ ບໍ່ໄດ້ໃສ່ຫຼາຍຢ່າງ. ອຸ້ຍ ຊິແກະໄດ້ບໍ່? ໃສ່ປາດຸກໜາຄັກເນາະ ແກງແຊບ. ຂົມເລີຍເນາະ ກະຖາງຖາມເນາະ ດຽວບໍ່ກິນ ໂອ້ຍ ຢາກເລາະເບິ່ງແຫຼະ ຂາຍຖິ້ມໄວ້ເລີຍ. ກູກຳລັງຂີ້ກືນ ຂົມ ຈ້ຳແຈ່ວວ່າມັນບໍ່ຂົມ. ເອົາ ຍຳເລີຍ ແຊບ ຄືກັນຫຼັງໄວ້ ແຊບຫຼັບຕາ. ຄືແໜງໜ້ອຍແທ້ວະ ຖາມມັນແຫຼະ ຄືແໜງໜ້ອຍແທ້ ຄືບໍ່ແໜງ ເອົາວ່າຊັ້ນ ໃຜລະເກັບ ເດ້ນີ້ ໃຜເກັບແໜງນ້ອຍ? ຂ້ອຍເປັນຄົນເອົາແໜງໃຫຍ່ໆ ແໜງເອົາ ຜູ້ໃດເກັບ? ຂ້ອຍບໍ່ໄດ້ເກັບແໜງໃຫຍ່ ສອງຄົນ ມີສອງຄົນເກັບແໜງ. ໄປລີ້ກ່ອນເດີ ໄປລີ້ກ່ອນ. ໂອ້ຍ ນີ້ນະ ກໍຊອ ຂ້ອຍກໍເກັບແໜງໃຫຍ່ຢູ່ສ່ຳນີ້ແຫຼະ ນີ້ເດ້ນີ້ ກໍເກັບແໜງໃຫຍ່ຢູ່. ນີ້ໆໆ ເອົາຕົວນີ້ອອກກ່ອນເນາະ. ຍັງຢູ່ໄດ໋ນີ້. ປານີ້ເອົາໄປຈີ່ ໄປຈີ່ລະແມ່ ໄປຈີ່ແມ່ລະ ໄຟໄໝ້ໄດ໋ ໄປດັງໂລດ ດັງໂລດ ຈີ່ໝາກຫອຍກັບກີ່ນຳ ນີ້ຈີ່ໝາກຫອຍຊິກິນ ຫຼືວ່າຊິຕົ້ມກ່ອນບໍ່ ຫຼືມາຕົ້ມ ຕົ້ມຢູ່ເຮືອນບໍ່? ບໍ່ ຕົ້ມຢູ່ເລີຍ. ເອີ ຕົ້ມຢູ່ນີ້ກໍໄປດັງໄຟໂລດແຫຼະນາງ ໄປດັງໄຟ ລົດນ້ຳ ໄອ້ແມ່ນ ເອີ ຈະລົງແລ້ວນະ ຍັງບໍ່ຕັ້ງນວດຕັ້ງຫ້ອງຊິ ໄອ້ແມ່ນ ໄປດັງໄຟນະ ດັງໄຟຫຳ ດັງບໍ່ເປັນ ໄປແມ່ນໄປ ໄປດັງ ວ່າມີກູຮັກວ່າ ຮະ ປະຕິບັດ ກູຮັກ ກູຮັກອີຫຍັງ ເອົາໃບລະແມ່ ບໍ່ມີຄູ ຜ່ານ ຜ່ານ ວ່າຈະຫ້າມແມ່ ເອົາເລີຍ ເອົາບໍ່ຄູ ຮະ ເອົາບໍ່? ເອົາ ກໍຂຽນເອົາແຫຼະ ຄູຮັກ ແລ້ວກໍຈົບ ເອີ ຮັກເດ້ ຄູຮັກກໍຂຽນເອົາ ໂອ້ຍ ກູອຸກໄງ ບັກໄງ ຄູຮັກໄປຂຽນເອົາ ບໍ່ ແມ່ງປ້ອນອອກໄປ ຜະລິດໃຫ້ບຳນັດພຸ້ນແຫຼະ ຄັນໄປໂຮງຮຽນກໍຊິແມ່ນໄປຫົວແບບນີ້ບໍ່ຈັກ ບໍ່ຮຽນບໍ່ເບິ່ງ ພໍດີແຫຼະອາຈານນີ້ວ່າ ໂອ້ຍ ສູນີ້ເນາະ ບໍ່ ເຫັນອາຈານມາກະ ເຮົາກໍຫຼິ້ນເວລາເລີກຮຽນໄປແລ້ວ ຂ້ອຍຈັ່ງຫົວກໍໄດ້ເນາະ ເນາະ ກໍຫົວເປັນເວລາໄດ້ຕິ ເອົາ ມື້ນີ້ວັນສິນເດ້ ເອີ ກໍເລີຍແບບມືດໄປໜ້ອຍໜຶ່ງ ສະແດງວ່າມື້ນີ້ນະ ຜີອາລົມດີ. ເອົ້າ ໃຫ້ໄປ ເຮົາມື້ວານຊືນນີ້ກໍວ່າຈະບໍ່ຍິ້ມຫຍັງ ເຫັນບໍ່ ຜີ ໜ້າບຸຢູ່ຢູ່. ເອົ້າ ມັນຊ່ວງເດ້ ຊ່ວງອົກຫັກແລ້ວ. ເອີຍ ເຈົ້າເຫັນບໍ່ ອັນເພິ່ນວ່າແລ້ວກະແປນເບິດເລີຍ. ເອີຍ ເອົາ ກໍແປນອັນນີ້ເດ້. ນີ້ບໍ່ຄ່ອຍອົກຫັກເລີຍບໍ່ແປນ. ກໍດີຄືກັນນະ ກໍດີຄືກັນນະ. ຄັນເວລາດຳນາ ຊ່ວງດຳນາເນາະ ລົງດຳນາແລ້ວກະ ພໍດີຕອນອົກຫັກແລ້ວກະດຳນາ ບໍ່ຕ້ອງຂຶ້ນໄປກິນເຂົ້າ ດຳໄປເລີຍ. ພໍດີແຫຼະເລີຍ. ຍາມລົກກ້າຄືກັນ ຕ້ອງອົກຫັກສາກ່ອນ ແລ້ວກະລົກກ້າຈົນແລ້ວ. ມັນກໍເຮັດຫຍັງນະຄັບ? ເອົາ ໃຫ້ມົດແດງໄປຕາຍ. ບາບເດີ ມື້ນີ້ວັນສິນເດີ. ຜິດສິນຂໍ້ຫ້າເດີ. ຜິດສິນຫ້າໄດ້ຫາ. ຜິດສິນຂໍ້ຫ້າເດ້ ຂ້າມົດແດງ. ກູບໍ່ຂ້າມົດເດ້. ຫຶ? ກູກິນມັນຊື່. ມົດແດງ ກູສົ່ງມາຊະ. ບໍ່ ມົດສົ່ງໄຜ່ເອ້ຍ ມັນຫຍັງກັນນະ ມົດແດງໄຜ່. ຫຶ? ເຈົ້າເຫັນບໍ່ ມັນຖືໄຜ່? ບໍ່ ມັນຕົວແດງຫັ້ນນະ. ທະເລຕົວອື່ນມັນບໍ່ແດງໄຜ່. ຖ້າມັນຄົບແລ້ວມັນແຊບວ່າຊັ້ນ. ເອີ ມັນແຊບจี๊ດເລີຍ. ເຮັດໄດ້ນະຫະ ຖ້າມັນຈະໄດ້ບໍ່ເຫັນນະ ຖ້າວ່າ ຄືບໍ່ໄດ້ວ່າໄຜ່ກູຊິຕິດວະ. ເຫັນບ້ອງກ່ອນ. ຟືນກະເບິດ. ໂອ້ ຟືນກໍກອງ ຄືມັນວ່າເບິດ. ຈັບຟືນຢູ່ຍັງວ່າຟືນເບິດເນາະ. ເນາະແມ່ເຖົ້າ. ເດີ ແປກຢູ່ ຖ້າເປັນແມ່ເຖົ້າຄົນລະຍັງໄງ. ເອົາ ຫາກະເປັນມື້ນີ້. ຄືຄັກປະ. ມາໄດ້ຢູ່ປ່າບັນດານ. ຄົນເພງຄົນຮ້ອງເລີຍ. ຢ່າໄປເຮັດນະ. ສຽງປາ ຈະນອນງູຂຽວອອກມາແລ້ວ. ບໍ່ ງູຂຽວຈັກມັນໄປໃສແລ້ວເນາະ. ນັ້ນແຫຼະ ບໍ່ເຫັນເລີຍນະ. ມັນຢູ່ແຖວນີ້ແຫຼະ. ອະໄລ ເຮົາໄປກວດ ເຮົາ ມັນບໍ່ເຫັນເລີຍ. ມັນໜີແລ້ວ ມັນຢ້ານຕາຍ. ມັນບໍ່ຢ້ານດອກຕາຍ. ມັນຊິມາແກ້ແຄ້ນຢູ່ນີ້. ແກ້ແຄ້ນ. ມີແຕ່ ຈ້ຳຕ່ອຍເອົາມາງິ້ວເດ້ມື້ນີ້. ຫຶ? ລາວຕ່ອຍເອົາມາງິ້ວຢູ່ເດ້ມື້ນີ້. ແຕ່ວ່າມັນໝົດແລ້ວນະ ພາສາ. ອ້າວ ລາວເວົ້າຢ່າງໜຶ່ງ ເຮົາໄປເວົ້າຢ່າງໜຶ່ງ. ຍາມເພິ່ນລະ ໝາກກະທິນ ໝາກຂາມເອີຍ ໝາກກະທິນ. ມາໄປໃກ້ຈະໝາກມ່ວງນີ້ກໍເບິດແລ້ວເນາະ. ໝາກຂາມ ຫ້າໜ່ວຍສຸດທ້າຍ ທ້າຍສຸດ. ຜູ້ໃດອີກໜ່ວຍໜຶ່ງ. ໃຜບັກມັນງິ້ວເອີຍ ບັກ ກົງມາຖິງຄືຫາ. ໃສ ມີຄົນເອົາລົງ. ໃຜເອົາລົງ ຫາສູ່ໃຜບັກ. ນີ້ແຫຼະ. ເຮົາກໍຫາກະເຫັນເດ້. ຫາກະສັງເກດ. ບໍ່ ມັນລາວກໍ ເອີ ຫຼາຍວັນພັນປີຫາກະແນມ. ໂຕໃດ? ບໍ່ແມ່ນບັກອັນນີ້ນະ ມັນຫັກເອງ. ມັນດອກແລ້ວເນາະ. ບໍ່ ບົງເຈາະ ເຈາະມັນ. ຂອງມຶງອ້ວນເວີຍ. ເອີຍ ຂອງມຶງຈ່ອຍ ມັນກໍຍານຕົວະ ເອີຍ ມັນກໍລວມ. ວ່ານີ້ເກືອໝູເດີ. ຫຼາຍເຕີບເນາະ. ໂອ້ຍ ດົນສັງໝູຈ້ານະ ມັນບໍ່ກິນກໍເທຖິ້ມເທົ່ານັ້ນແຫຼະ. ບໍ່ ຢ່າງອີ່ເມລາວຂາຍ ເອົາມາປີ້ງ. ອັນນີ້ຂ້ອຍບໍ່ທັນໄດ້ໜຶ້ງເຂົ້າເດ້ນີ້. ເຈົ້າຊິໜຶ້ງຢູ່ພີ້ບໍ່? ບໍ່ ຢູ່ພາດ. ຫຶ? ຢູ່ເຮືອນ ຢູ່ພາດ. ເອີຍ ຢ້ານເມລາວບໍ່ທັນໄດ້ມາແລ້ວ ເລີຍຕ້ອງ ຄັນຂ້ອຍເມືອ 6 ກໍດຽວວ່າໄປໜຶ້ງຢູ່ທາດ. ວ່າໄປໜຶ້ງຍັງຢູ່ທາດ. ເອີ ຟ້າ ກໍເຫັນຢູ່ເນາະ ແມ່ອີນິນເນາະ ຕອນເພດຫັ້ນນະ. ຢູ່ຊິເລີ. ຢູ່ເຮືອນມັນ. ຢູ່ຕາລາງນະບໍ່? ລາວບໍ່ໄດ້ໄປ. ບໍ່ຍາກດອກ ຮ້ານໃນບ້ານມັນກໍຄັກ. ຄັກອີຫຍັງ? ລາວບໍ່ໄດ້ເວົ້າ. ໂອ້ ລາວຄືຄົນຮ້າຍບໍ່ເປັນເນາະ. ເອີ ກໍລາວຮ້າຍບໍ່ເປັນ. ເບິ່ງຊື່ໆ. ບໍ່ ພໍ່ບ້ານຫັ້ນເດ້. ອີ່ຫຼີໃດ໋. ບໍ່ໄດ້ຮ້າຍເດ້. ລາວບໍ່ໄດ້ຮ້າຍ. ໝາຍເຖິງແມ່ລາວນະ. ຄັນກູບໍ່ໜຶ້ງເຂົ້າ ກູກໍຢາກຂີ້ເອງກູນີ້ແຫຼະ. ເຕັງບິນຕອນລາວເອີ້ນຕົວມື້ເຊົ້ານີ້ນະ ນິນ. ໃຜ? ລຸກ ລຸກເດີ ເຕັງລຸກນຳເລີຍ. ບໍ່ ໃຜບອກ ໃຜກຳລັງນອນ ລາວວ່າ ນີ້ເອົາລຸກແລ້ວລະ ລຸກແມ່ອອກມາໜ້າ ລາວວ່າ ລາວຢ້ານງົວກິນ. ປະມານ 5 ໂມງຕອນລາວຮ້ອງ. ໃຜເອີ້ນ? ນີ້ 5 ໂມງ ກູຕື່ນ 6 ໂມງ. ມື້ ຕື່ນນຳຄູ່ມື້ 5 ໂມງ ເດີ ກູຕື່ນ 5 ໂມງ 6 ໂມງ ເພາະວ່າ ແບບ ຢ້ານບໍ່? ບໍ່ ແບບຄັນຂ້ອຍນອນບໍ່ອີ່ມ ຂ້ອຍກໍບໍ່ລຸກແລ້ວເນາະ. ເດີ ຂ້ອຍນອນ ວານມື້ຊືນນີ້ ລຸກມາກໍມາຫາ. ເປັນຫຍັງຄືນອນບໍ່ອີ່ມ? ນີ້ໜູວ່າ ເອົ້າ ແບບນອນພໍມ່ວນ. ບິນວານນີ້ລາວຮ້ອງໄປໜ້າແມ່. ບໍ່ແມ່ນເບິ່ງໂທລະສັບຈົນເດິກບໍ່? ຮະ ບໍ່ໄດ້ ມື້ຄືນນີ້ຂ້ອຍນອນ 9 ໂມງ. ເອົ້າ ບໍ່ໄດ້. ເອົ້າ ແປກແທ້. ເຮົາຜູ້ນອນເດິກນະງາມ. ລຸກເຊົ້າຕະຫຼອດ. ລຸກເຊົ້າ. ບໍ່ ຄັນຂ້ອຍນອນເດິກນະ ຂ້ອຍລຸກເຊົ້າ ອັນຂ້ອຍນອນແຕ່ຫົວແລງລຸກເດິກ. ເດ້ ນອນແຕ່ຫົວແລງມັນລຸກເດິກ. ລຸກສວຍຫັ້ນຕິ ຄັນນອນ. ສອງມື້ນີ້ແຫຼະເນາະ ນອນເດິກນະ. ຄັນນອນ ບໍ່ແມ່ນ ບໍ່ໄດ້ເດິກ ນອນແຈ້ງ. 12 13 ຄັນນອນ 12 ໂມງຫັ້ນ ນອນຫຼິ້ນໂທລະສັບ. ເອົາໄດ້ໂທລະສັບເນາະ ກໍພາກັນເບິ່ງກັນຈິ້ມຢູ່ຫັ້ນ. ເຕັ້ນເດ້. ຕື່ນເຕັ້ນ. ອົກຫັກ ເປັນທຳມະຊາດ. ອົກຫັກຫຍັງອີກບາດນີ້? ໄປລັກລີຢູ່ປ່າມະນັດນັ້ນແຫຼະ. ໄປເປັນປ່າມະນັດອີກ. ໂອ້ຍ ອີນີ້ຫາວ່າໃຫ້ກູ ເຫັນວ່າກູກໍໄດ້ເນາະ ຕອນ ເຕັງອົກຫັກ ເຕັງລົດຫຸ່ນ. ອົກຫັກກະຢູ່ດີໆໄດ໋ ມື້ນີ້ຊິໄປປີນກົກງິ້ວ ເອົານຳບໍ່ໄດ້ໄດ໋. ຄືເຕັງອົກຫັກຕອນນັ້ນຈ່ອຍເລີຍ. ຫື ກິນເຂົ້າ ບໍ່ກິນເຂົ້າອີກ. ເວົ້າແຕ່ເຮົາໄດ້ບໍ່ ຈົນ ກວ່າມຶງຊິບໍ່ຄືອັນ ເຂົ້າຈົນທ້ອງ. ອ້າຍ ຢ່າໄປຈັບຂາ. ຕອນນີ້ມັນຕຸ້ຍແລ້ວ. ຕຸ້ຍ. ຊິເຈົ້າກໍມີການອົກຫັກ. ອ້າວ ບໍ່ມີກໍອົກຫັກແລ້ວ. ມາເຮົານະບໍ່ມີ ເຮົາ ມີແຕ່ອົກຫັກເອງ. ແມ່ນລະ ຫຼືວ່າດິນຈະເບິ່ງ. ຂ້ອຍບໍ່ເຊື່ອ ຄັນບໍ່ມີຊິໄປອົກຫັກ. ເອົາ ແບບສົມມຸດເຮົາມັກເຂົາ ແຕ່ເຂົາມີຜູ້ສາວ. ກໍນັ້ນແຫຼະ. ບໍ່ ໂທໄປເຂົາບໍ່ຮັບດອກ ຈັກເຂົາເຮັດອີຫຍັງ. ບາດຍາມເຂົາຫຼິ້ນເກມມາ ເຂົາໂທມາ ນັ້ນແຫຼະ ເກມເຂົາກໍຕາຍ ເຂົາກໍແພ້ບາດນີ້. ກຳລັງຊິເປີດເຜີຍຄວາມລັບບາດນີ້ ກິນຮອດໜໍ່ໄມ້ບາດນີ້ ໂພດໂພ. ກິນຕອນໃດວະ? ໂອ້ ເບິ່ງໜໍ່ໄມ້ກໍຈະໄດ້ກັດກິນແລ້ວ. ເຮົານະມີແຕ່ຜູ້ເຖົ້າ. ຢ່າປາກແມ່. ເຮົາຖາມ ເອົາເບີເຮົາມາແຕ່ໃສ? ເອົາມານຳບ່າວແກ້ວ. ຮະ ແລ້ວ ວ້າວ ຄິດແຕ່ຢູ່ ກະລົບແລ້ວບາດນີ້. ລົບໄປ ເວົ້າໄປ ໄປ. ເຮົາກໍເວົ້າ. ບໍ່ເຄີຍນະ ບໍ່ເຄີຍແຈກເບີໃຫ້ໃຜນະ. ເບີຫຍັງ? ເອົານຳມາໃສ່ເນາະ. ໂອ້ຍ ທາງເຟສກໍແຊັດມາ ທາງວອດແອັບກໍ. ອໍ ເຟສຫັ້ນນະ ມີຕາຍເດ້. ມີແຕ່ຄົນອັງກິດ. ຄົນອັງກິດ. ອໍ ມີແຕ່ຄົນລາວ. ເຫັນອັງກິດມາແລກໆ ກໍເລີ່ມຂຽນພາສາລາວມາແລ້ວ. ອ້າວ ເຂົາກໍຢາກລອງເບິ່ງ ຂຽນອັງກິດເປັນບໍ່ ອ່ານເປັນບໍ່ຫັ້ນນະ. ບໍ່ ເຕັງກໍແປເອົາ ເຕັງ. ເພິ່ນວ່າເອົານຳອ້າຍນີ້ບໍ່? ໂດຍ. ປາໂທ້ ເສັດບາດນີ້ແຕກແລ້ວ ຄວາມລັບ. ບໍ່ນະ ບໍ່ເຄີຍແຈກໃຫ້ໃຜນະ. ຄວາມລັບແຕກແລ້ວ. ອັນ ແລ້ວເຂົາໄປເອົາມາແຕ່ໃສລະບາດນີ້? ຮະ? ເອົາ ຈະວ່າຄວາມລັບແຕກ. ເອົ້າ ແລ້ວເຂົາໄປເອົາເບີມາແຕ່ໃສບາດນີ້? ຈັກເຂົາມາ. ຮະ? ເຂົາໄປເອົາມາແຕ່ໃສເບີ? ບໍ່ຮູ້. ຈະວ່າຄວາມລັບແຕກ. ເອົ້າ ງົງ ບາດນີ້ງົງ. ເອົ້າ ງົງ ເດັກກໍຍັງງົງ ເອົາເບີມາແຕ່ໃສເດີ? ບໍ່ ຄືຊິແມ່ນມື້ຂ້ອຍອັນນ່າ ອ່ານເບີໂທ. ແມ່ນ. ເຂົາອາດຈະເຫັນຄລິບແລ້ວເຂົາຈື່ນະ. ແມ່ນ ມື້ຂ້ອຍຕັ້ງເຟສໃຫ້ລາວຫັ້ນນະ ແລ້ວກໍເລີຍອ່ານ ແລ້ວກໍແຈກເລີຍ ແຈກເລີຍ. ມີອີເມວ. ມີອີເມວ ບໍ່ໄດ້ໄປເຮັດງານອີເມວ. ເອົາເດ້ ເອີຍ ເປັນຫຍັງແລ້ວບາດນີ້ ຜູ້ ຕາຍນີ້. ໂພດໂພແລ້ວບາດນີ້. ເວົ້າເລື່ອງຜູ້ບ່າວ ກິນໜໍ່ໄມ້ເພື່ອຄຸມ. ບໍ່ມີແນວກິນເລີຍ. ບໍ່ມີແນວກິນ ກິນໜໍ່ໄມ້ແທນບໍ່? ເອົາກິນຊະ ກິນ. ແຊບ. ກິນນີ້ລະຈຶ່ງໃຫຍ່ໄວ. ຢ່າ ອີ່ຕົນກູ. ບໍ່ຂົມໃດ. ບໍ່ຂົມບໍ່? ຫວານບໍ່? ໂອ້ ບໍ່ຂົມ. ເບິ່ງປາກຜູ້ບໍ່ຂົມຫັ້ນນະ. ໂພດບໍ່? ໂອ້ຍ ໂອ້ຍ ມືລະບໍ່ ເນາະ. ວ່າແລ້ວ ພີ່ອາລົມດີມື້ນີ້ນະ ຄາຫົວ. ຢ່າເຮັດແນວນັ້ນນະ. ກູໄປຫາກິນໜໍ່ໄມ້ ຈະແມ່ນກູສູ້. ບໍ່ ຢູ່ເຮືອນນະ ຢູ່ຈັກຄົນ? ສາມ. ສາມ. ເອື້ອຍເຈົ້າເດ້ຊະ? ເຮືອນ ສອງຫຼັງສາມຄົນ. ສາມຄົນ ສອງຫຼັງນະສາມຄົນ. ບໍ່ ເຮືອນເກົ່າອັນນັ້ນກໍ ເຮືອນໃໝ່. ເອົ້າ ລາວບໍ່ມີລູກບໍ່? ມີ ແຕ່ຢູ່ເຮືອນກັນສາມຄົນ. ລູກລາວໄປແຍກ ໄປເຮັດງານໝົດແລ້ວ ເອົາຜົວເອົາເມຍໝົດແລ້ວ. ໂອ້ ຈັກຄົນລູກລາວ? ສີ່. ສີ່. ຊາຍສອງ ຍິງສອງ. ສີ່ ແຕ່ໄປເບິດ. ບາງລາວໄປເຮັດງານ ອີແມ່ ສ່ວນຜູ້ກົກກະແມ່ຂ້ອຍຫັ້ນເດ້. ຜູ້ທີສອງກະນ້າບ່າວ ຜູ້ທີສາມກະນ້າບ່າວ ຜູ້ທີສີ່ກະ ເອີຍ ແກັບສາວຫຼ້າ. ເອີ ຜູ້ຍິງສາວຫຼ້າ. ສາວຫຼ້າເອົາຜົວແລ້ວ? ຍັງ ຍັງ. ຮູ້ສຶກກູເວົ້າເລື່ອງວ່າລາວກິນໜ້ອຍຄົມວະ. ເອີ ນີ້ມື້ນີ້ນະ ກູເຫັນຜູ້ບ່າວນະ ໃຜ ກໍຫຼາຍຄົນ. ໃຜນະ? ເອີ້ນມຶງມາຈົດຫຍັງເກາະວ່າ ຈົດໃບ ເຈົ້າບັງຄັບ. ເອີ ຊິໄປເຮັດງານ ເອີ ຫຼາຍຄົນໜຶ່ງ ລົດສອງຄັນ ສາມ ສອງ ສາມ ສີ່ ຕອນນ້ອງແກ້ວໂທມາແຫຼະ. ໂອ້ ເພິ່ນກຳລັງແລ່ນອັນ ແລ່ນອັນຊິໄປເຮັດບັດ. ເອີ ໄປແລ່ນບັດເນາະ. ເອີ ບັກຫຼາຍຄົນໜຶ່ງມາ ເຂົາເຕະຫົວຄັນໄດສາມຄັນລົງມາເລີຍ. ແມ່ນກັບຜູ້ບ່າວ ມັນກໍບໍ່ເອີ້ນກູມາເບິ່ງນຳເນາະ. ຜູ້ບ່າວບ້ານໃດ? ບ້ານນາເອິງວ່າຈັກ. ຄົນນາເສກບໍ່ຄືບ້ານນາເອິງ. ຈັກເລີຍ. ອ້າວ ຄັນບ້ານອື່ນ ເສກຄືຄົນບ້ານກຸງບົກອະ. ຄືຢູ່ ເຂົາບໍ່ເວົ້າຄ່າເດ້. ເຮົາກໍບໍ່ຄຸ້ນເດ້. ເສກຄືຄົນລາວເຮົາເອງ. ຂ້າຈະໄດ້ແທ້ ມັນເຂດນີ້ເຂດຜູ້ໄທ ມັນແມ່ນເຂດຂ້າ. ເອີ ເຂດຜູ້ໄທ. ບ້ານນາເອິງຫັ້ນນະ ເຂົາບໍ່ໄດ້ເວົ້າແນວນັ້ນ. ເອົ້າ ຂ້າບໍ່ ມັນຖືມັນຂ້າ ເວົ້າຄືຊຸມເຮົາເວົ້ານີ້. ເອີ ບັດກຸງບົກ ບັດຈັກ ເຮົາຈື່ບັກໂຕຂັບລົດໂຕຄັນສີແດງ. ອ້າວ ເຈົ້າຈື່ກະບອກແຫຼະ ບັກ ບັກ ມີແຕ່ບັກຊື່ເລີຍເດ້ຊະ. ຊື່ເຂົາເລີຍ. ຮະ ແຮງກະເຕັກ. ເຮົາລືມ ແຕ່ເຮົາຈື່ເຂົາ. ເປັນຮູ້ຈັກ ເຮົາເຄີຍເຫັນເຂົາໄປຮ້ອງເພງ. ເອີ ເຮົາລືມແຕ່ເຮົາຈື່. ຈັກເວົ້າແນວໃດເນາະ. ເຮົາຈື່ເຂົາ ແຕ່ເຮົາລືມຊື່ເຂົາ. ເອີ ຄືຢູ່ ເຂົາຈື່ ເພິ່ນເຮົາລືມ. ວ່າຈະຫາແມ່ ຕາຍໝົດບັດນີ້. ເອົາໝໍ້ໄປຂ້າງແມ ຕົ້ມ. ເອີ ໝໍ້ ນັ່ງພັນມາຢູ່ເປັນຊົ່ວໂມງ. ຊົ່ວໂມງ. ເອົາກິນໜໍ່ໄມ້. ບໍ່ ກູອີ່ມໜໍ່ໄມ້ນີ້. ຜູ້ຍຳໜໍ່ໄມ້ກໍຊິເບິດ. ໂອ້ ແຜເພິ່ນຮັກ ແກງ ມຶງຈະເອົາໄປຕົ້ມນີ້ ກູກັດແບບນີ້ ກູຊອຍມຶງເລີຍນີ້. ບໍ່ ເກງໃຈ. ມຶງກໍໄປຫາແນວໃໝ່ກູກິນເນາະ ອີຫ່າ. ປ້າມະ ແນວກິນບໍ່ໄດ້ອຶດນະ ຂີ້ດິນກໍມີ. ຮະ ກູກໍເບິດຄຳຊິເວົ້າ. ໄອ້ເກີບກໍມີ ກັດ. ບໍ່ ເກີບລາຄາແພງ ເບັດເນມເດ້. ໄດ້ເກີບແລ້ວ ໄດ້ກັດ. ແລ້ວລະຕິບັດນີ້? ຍັງບໍ່ທັນໄດ້ໄປອາບນ້ຳ. ຍັງບໍ່ທັນໄປອາບນ້ຳ. ເວົ້າເປັນອີ່ຫຼີເອີຍ ໂອ້ ເອີ ເນາະ ອາລົມດີແຫຼະສອງຄົນນີ້ພີ່ນ້ອງເອີຍເນາະ. ໂອ້ ນີ້ກໍຈູດ ເອົາ ພີ່ນ້ອງ ພໍດີພູດຄຸຍກັບນ້ອງໆ ກະນ້ອງໆເພິ່ນໃບໜໍ່ໄມ້ພີ່ນ້ອງເອີຍເນາະ ເພິ່ນຊິຕົ້ມ ແລ້ວກະນ້ອງໆເພິ່ນມື້ນີ້ກະອາລົມດີແຮງພີ່ນ້ອງເອີຍເນາະ. ເອົາພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກະຊິອຳລາກ່ອນເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ບ່າວແກ້ວກະຊິຂໍໂຕເດີນທາງກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.